ພິທີເຊັນສັນຍາຮ່ວມມືດ້ານວິຊາການ ວ່າດ້ວຍການພັດທະນາລະບົບອະນຸມັດ ແລະ ຕິດຕາມການນຳເຂົ້າ ແລະ ສົ່ງອອກສິນຄ້າກະສິກຳ ໄດ້ຈັດຂຶ້ນໃນຕອນແລງຂອງວັນທີ 14 ມັງກອນ 2026 ທີ່ນະຄອນຫຼວງວຽງຈັນ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ຕາງໜ້າໂດຍກົມແຜນການ ແລະ ການຮ່ວມມື ກັບບໍລິສັດ AIDC Tech ຈຳກັດຜູ້ດຽວ ຕາງໜ້າເຊັນໂດຍທ່ານປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ແລະ ທ່ານ ພຶດສະພາ ພູມມະສັກ ປະທານບໍລິສັດ AIDC Tech ຈຳກັດຜູ້ດຽວ. ໂດຍການເຊັນພິຍານຂອງທ່ານ ສົມອຸລາ ຍະພິຈິດ ຮອງຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ, ທ່ານ ບົວຫົງ ຄຳຫາ ຫົວໜ້າກົມລ້ຽງສັດ ແລະ ການປະມົງ, ທ່ານ ຊານົນ ຊຳນານເດຊາກຸນ ຜູ້ອຳນວຍການຝ່າຍພັດທະນາທຸລະກິດ, ທ່ານ ບຸນກອງ ສະເຫຼີມວົງ ຜູ້ຈັດການ, ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາທ່ານຫົວໜ້າ, ຮອງຫົວໜ້າກົມ, ບໍລິສັດ AIDC Tech ຈຳກັດຜູ້ດຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນພິທີເຊັນສັນຍາໃນຄັ້ງນີ້ ເພື່ອພັດທະນາລະບົບອະນຸມັດ ແລະ ຕິດຕາມການນຳເຂົ້າ ແລະ ສົ່ງອອກສິນຄ້າກະສິກຳ, ເຊິ່ງຈະເຮັດໜ້າທີ່ເປັນໃຈກາງໃນການເຊື່ອມໂຍງຂໍ້ມູນ ແລະ ອຳນວຍຄວາມສະດວກທາງດ້ານການຄ້າ ເຊັ່ນ ການນຳເຂົ້າ, ການສົ່ງອອກສິນຄ້າຜ່ານແດນ, ການນຳເຂົ້າເພື່ອສົ່ງອອກ ແລະ ການຈຳໜ່າຍພາຍໃນ. ເຊິ່ງໂຄງສ້າງຂອງລະບົບຖືກແບ່ງອອກເປັນຫຼາຍຊັ້ນເພື່ອຄວາມເປັນລະບຽບ, ເຊັ່ນ ການອອກໃບຢັ້ງຢືນ ePhyto ແລະ eVet ເພື່ອອຳນວຍຄວາມສະດວກການຄ້າ, ລະບົບກວດສອບຄຸນນະພາບ ແລະ ຕິດຕາມທີ່ມາຂອງສິນຄ້າ, ລະບົບວິເຄາະຂໍ້ມູນ ແລະ ການຈັດການລາຍຮັບ. ພ້ອມນີ້, ລະບົບດັ່ງກ່າວຈະຊ່ວຍສ້າງລາຍຮັບໃຫ້ກັບກະຊວງ ເປັນຄ່າບໍລິການຕ່າງໆ ເຊັ່ນ ຄ່າບໍລິການອອນລາຍ, ຄ່າບໍລິການດ່ວນ, ຄ່າຕິດຕາມສິນຄ້າ ແລະ ຄ່າປັບໃໝ. ລາຍຮັບທັງໝົດຈະຖືກຄຸ້ມຄອງຜ່ານກອງທຶນພັດທະນາກະສິກຳຢ່າງເປັນລະບົບ ແລະ ມີຄວາມໂປ່ງໃສ.